ຕອນນີ້ກໍຄືທີມງານພວກເຮົາກຳລັງບຸປ່າ ໄປນອນປ່ານອນດົງ ຫາຢູ່ຫາກິນພີ່ນ້ອງເອີຍ. ແຕ່ບໍ່ຮູ້ວ່າເຮົາໄປລອບນີ້ຊິໝານຫຼືບໍ່ໝານ ກະມີແຕ່ພີ່ນ້ອງທຸກຄົນລຸ້ນນຳກັນໃນຄ່ຳຄືນນີ້ ວ່າເປັນຈັ່ງໃດການດຳລົງຊີວິດໃນປ່າ ອາຊີບຢູ່ຊົນນະບົດບ້ານນອກບ້ານນາແບບນີ້ແຫຼະ. ໂຕ ຫົກເປັນຫົກ ເສັ້ນທາງນີ້ ມີແຕ່ພວກນາຍພານ. ພີ່ນ້ອງເອີຍ ລຸ້ນນຳກັນ ລຸ້ນນຳກັນ ອົດທົນ ພີ່ນ້ອງໆ. ໂອ້ ທີມງານເຮົາກໍບຸປ່າ. ຕອນນີ້ກໍຄືຮອດສະຖານທີ່ ໝ່ອງເຮົາຊິໄປສ້າງທີ່ພັກ. ນີ້ກໍຄືຮອດສະຖານທີ່ໝ່ອງພວກເຮົາຊິສ້າງທີ່ພັກທຸກຄົນເອີຍ. ຕົງນີ້ລະ ແມ່ພີ່ນ້ອງ ນີ້ ບ່າວສີ ບ່າວສີຜາແດງ ຊິຄ່ຳໆ ຊິອອກຫາກິນພີ່ນ້ອງເອີຍ. ນີ້ ບ່າວຍູບນຳ ແຕ່ມາລຸ້ນເນາະ ມັນຊິໝານຢູ່ບໍ່ເນາະ. ທີມງານເຮົາກຳລັງເຮັດທີ່ພັກພີ່ນ້ອງເອີຍ. ນີ້ຈະແມ່ນອຸປະກອນຂອງເຮົາ ເຄື່ອງນອນກາງຄືນ ມີຜ້າຫົ່ມ ມີແຕ້ນນຳ. ຢູ່ໃນນີ້ກໍຈະແມ່ນເຂົ້າ. ນີ້ກາງເຕັນ ເຕັນນອນ. ບໍ່ຕັກ ຄັກນີ້ດອກຕອງ. ພໍດີຕອນນີ້ມືດທຸກຄົນເອີຍ ກະກຽມເຮັດບ່ອນຊິຫຸງເຂົ້ານີ້ແຫຼະ. ທີມງານເຮົາມີເຄິ່ງໜຶ່ງໄປອອກຫາກິນ. ທີມງານເຮົາກຳລັງເຮັດບ່ອນຊິຫຸງເຂົ້ານີ້ແຫຼະ. ມີກຸ່ມໜຶ່ງອອກຫາກິນ. ພໍດີເວລາກໍຄືປະມານ 7 ໂມງຍັງ. ເອົາຂ້າງໝໍ້ຫຸງເຂົ້າ. ເອີ ບຣະນອກເທດ ບຣະນອກ ບຣະນອກ ບຣະນອກ. ចា ເຣລາວ ໄປພົດແລ້ວ ຈຸດນີ້ປຣາສ ກະເວດບິງ ສົ່ງຈາກອີ ໂອ້ ចាំຄອນ ນຳເຂົ້າໄວ້. ຕອນນີ້ເຮົາກໍຊິອອກຫາກິນສອງຄົນ. ທີມງານພວກເຮົາມີຂຶ້ນເທິງຫຼາຍຄົນ. ເຮົາເມື່ອຍແລ້ວທຸກຄົນເອີຍ ບໍ່ໄດ້ຫຍັງ ມີແຕ່ຖ້າທີມງານເຮົາສາມສີ່ຄົນ ເຂົາຊິໄດ້ຫຍັງ ແຕ່ເຮົາສອງຄົນບໍ່ໄດ້ຫຍັງເລີຍ. າເມືອຮອດສະຖານທີ່ທີ່ພັກ. ສ່ວນເຮົາສອງຄົນກໍບໍ່ໄດ້ຫຍັງ ຍັງເຫຼືອອີກຫ້າຄົນ. ຖ້າລຸ້ນທີມງານເຮົາຫ້າຄົນ ຈັກຊິໝານຫຼືບໍ່ໝານ ຖ້າເບິ່ງພີ່ນ້ອງເອີຍ. ທີມງານເຮົາກຳລັງມາ ພີ່ນ້ອງເບິ່ງຢູ່ໃນກະສອບຫັ້ນແຫຼະ ໝານກົບໝານຂຽດ. ນີ້ທີມງານເຮົາສອງຄົນ ຜູ້ຖ້າຫຸງເຂົ້າກໍສຸກລຽບຮ້ອຍນີ້ ພີ່ນ້ອງເອີຍ. ນີ້ ຜູ້ໝານກໍຄືຢູ່ໃນກະສອບນີ້ແຫຼະ. ນີ້ກໍແມ່ນ ກໍແມ່ນນະ. ໂອ້ ຢູ່ໃນນີ້ແຫຼະ ໝານ ໝານ. ໂອ້ ມີຜູ້ນັ່ງສູບກະບັງ ຢູ່ໃນນີ້ກໍຈະແມ່ນກົບຂຽດນີ້ແຫຼະ. ກຳລັງຂົ້ວ ບໍ່ແມ່ນ ທີມງານເຮົາໄດ້ພີ່ນ້ອງເອີຍ ໝານພໍໄດ້ກິນຢູ່ ເພື່ອແບ່ງປັນໃນຕອນເຊົ້າມື້ອື່ນກໍຈະກັບບ້ານ. ກຳລັງຂົ້ວ ເມັດນີ້ກໍຊິເອົາເມືອບ້ານ ພຽງວ່າເອົາຂົນອອກ. ໃນຄ່ຳຄືນນີ້ພວກເຮົາຊິເຮັດກິນອັນນັ້ນ ກົບຂຽດນີ້ລະ. ໄດ້ຊື້ນີ້ກໍເມືອຝາກມາຕ້ອນໃຫ້ພໍ່ແມ່ຢູ່ເຮືອນ. ທີມງານມັກຕະຫຼົກ. ເຮົາໃສ່ເຄື່ອງປຸງ ຮຽບຮ້ອຍ. ສີສັນບັກເຜັດ. ໂອ້ ໄຟຂອງເຮົາລຸກ ເລີຍ ກໍຍັງເຕືອກ ດັສອອກ ດັສ. ດຽວນີ້ເຮົາເລີຍຍັງໄດ້ອະດຸດຣາ. ຄລິບມືຂຶ້ນມາ 50 ນາທີ. ສາວນີ້ງາມ. ໜ້ານີ້ ຜູ້ສາວນັ່ງສຸດ ໜ້ານີ້ຈົກເຕັມ ອັນນີ້ກໍຍັງໂດ ອັນນີ້ເຕັມ ງ່າຍ ມີໂທລະສັບຈຳ ເມົາຊາຕິກາຢູ່ຜູ້ດຽວ ໂທລະສັບເຢີະ ອາກຸນເນາະ ໄປ. ເຢ້ ຍັງ ຍັງ ເຂົ້າກັນນະ. ຄົນ ເຂົ້າເສັງ ໃຫ້ໄລ່ຕິດເປັນໝ່ຳ ໄປໄລ່ ແມ່ແວ່ນາໝົດໄລ່ ດູຕາດູຕາໄດ້ ວ່າຈອກກໍເລີຍສະເດັດ ກອກ ຟອງຮຽບຮ້ອຍ ກອກ. ການບ້ານ ລົມ ມາ ມາ ພີ່ນ້ອງ ມາກິນເຂົ້ານຳກັນ. ມາ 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 ທຸກຄົນ ກິນເຂົ້ານຳກັນ. ເຮົາບໍ່ກິນໝາກເຜັດ ກິນເຂົ້າຕອນ 9 ໂມງພີ່ນ້ອງ. ກິນເຂົ້າກິນນ້ຳກໍອີ່ມເຕັມທີ່ ມີແຕ່ກຽມພັກຜ່ອນ. ຫຼັງຈາກພັກຜ່ອນແລ້ວກໍຊິກະກຽມເຂົ້າບ່ອນຢູ່ບ່ອນນອນ ມື້ອື່ນເຊົ້າຈຶ່ງຄ່ອຍອອກເມືອ. ທີມງານເຮົາກໍກຳລັງນັ່ງພັກຜ່ອນສູບຢາ. ນີ້ພີ່ນ້ອງເອີຍ ບ່ອນຢູ່ບ່ອນນອນຂອງເຮົາຄືນນີ້ ຕຽງນອນພີ່ນ້ອງເອີຍ. ກຽມເຄື່ອງຂອງອອກເມືອທຸກຄົນເລີຍ ເພື່ອຊິຮອດຕາມທາງໃກ້ຊິແຈ້ງ. ນີ້ ທີມງານເຮົາກໍກຳລັງອອກເມືອຕອນກາງຄືນ ກໍຄື 4 ໂມງພໍດີ ຮອດຕາມທາງປະມານແຈ້ງເລີຍ. ກຽມເຄື່ອງກຽມຂອງລຽບຮ້ອຍ. ນີ້ ທີມງານເຮົາກໍອອກເມືອເຄິ່ງທາງແລ້ວ.